ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກຳລັງຊິເດີນທາງໄປບ້ານໜອງຫອຍພີ່ນ້ອງ ບ້ານໜອງຫອຍ ເມືອງຊົນນະບູລີ ແຂວງສະຫວັນນະເຂດ. ພໍດີວ່າທິບບາງຫັ້ນນະ ແຊຄລິບໜຶ່ງມາໃຫ້ທິບເບິ່ງ ເຊິ່ງມີແມ່ເຖົ້າຄົນໜຶ່ງເພິ່ນຢູ່ຄົນດຽວ. ເມືອງຊົນຕິ ຈັກ ບໍ່ແມ່ນເມືອງຈຳພອນບໍ່ ເຂດຫຼັກເຫຼັກໄປ ກະລາງໄປ ຈັ່ງວ່າ ກະລາງ ບໍ່ໄດ້ແມ່ນເມືອງຊົນ. ບໍ່ຮູ້ ບໍ່ແນ່ໃຈ ຖ້າໄປເບິ່ງ ເມືອງຈຳພອນ. ເຂດນັ້ນຄ່ອນຂ້າງສັບສົນ ກ່ຽວໄປກ່ຽວມາເມືອງຫັ້ນນະພີ່ນ້ອງ. ກະຄືວ່າມີທິດບາງຫັ້ນແຫຼະ ທີມງານເຮົາໄດ້ແຊຄລິບໜຶ່ງມາໃຫ້ເບິ່ງ ເຊິ່ງເປັນຄລິບຂອງບ່າວອຳເນາະ ເພິ່ນໄປຖ່າຍແມ່ເຖົ້າຄົນໜຶ່ງປະມານ 90 ກວ່າ ຢູ່ຄົນດຽວ ລູກໄລ່ໜີ ໄດ້ຍິນວ່າ ແລ້ວກໍໄປປູກກະຕູບຢູ່ຫັ້ນນະ ແລ້ວເພິ່ນແຊມາໃຫ້ທິບ ແລ້ວທິບກໍເລີຍໃຫ້ FC ເບິ່ງ ເພິ່ນກໍເລີຍຝາກເງິນມາຊ່ວຍ. ກໍຄືມີພີ່ຍົດເນາະ ຫຼືວ່າພີ່ວະລັນ ທີ່ວ່າເພິ່ນກໍເຮັດກິດຈະກຳມາຫຼາຍເທື່ອແລ້ວແຫຼະພີ່ນ້ອງ ເພາະວ່າຈະເປັນຄັ້ງລ່າສຸດກໍບ້ານແກ້ງປາເນົ່າຫັ້ນເນາະ ແລ້ວກໍເພິ່ນໃຫ້ປຶ້ມຢູ່ບ້ານແສງຈະເລີນ 1 ຫັ້ນເດ້ພີ່ນ້ອງ. ກະພີ່ວະລັນເພິ່ນກໍໄດ້ຝາກເງິນມາຢູ່ສອງບ່ວງ ບ່ວງທີໜຶ່ງລະແມ່ນເພິ່ນຝາກມາທຳບຸນສ້າງພະໃຫຍ່ຢູ່ແຄມຂອງຫັ້ນເດ້ 4,699 ບາດ ເຊິ່ງທິບກໍໂອນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ເພິ່ນກຳລັງມີການສ້າງພະໃຫຍ່ຢູ່ທີ່ລິມໂຂງສະຫວັນນະເຂດ ແລ້ວກະເພິ່ນກໍຝາກມາອີກເນາະ 2,000 ບາດ ຊ່ວຍແມ່ເຖົ້າຄົນນີ້ ເຊິ່ງທີມງານກໍໄດ້ໄປແວ່ຊື້ເຂົ້າກະສອບໜຶ່ງ ແລ້ວກະຊື້ເຄື່ອງກິນໄປຝາກເພິ່ນ. ຕອນນີ້ຊື້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ ແລ້ວກະກຳລັງຊິເດີນທາງ ເຊິ່ງບ້ານນີ້ກໍຍັງບໍ່ຮູ້ເລີຍວ່າບ້ານໃດ ວ່າຊິໄປກັບທີມງານທິດບາງຂອງເຮົານະ ແຕ່ວ່າເພິ່ນວ່າເພິ່ນເມົາລົດ ມື້ວານນີ້ໄປຖ່າຍຄລິບນຳກັນ ແລ້ວເພິ່ນຊິຂີ່ລົດຈັກໄປກ່ອນວ່າຊັ້ນ ຊິໄປເຈີກັນຢູ່ພຸ້ນລະພີ່ນ້ອງ. ຕອນນີ້ກຳລັງອອກແຕ່ເຮືອນ ນ້ຳມັນຍັງຫຼາຍຢູ່ ແຕ່ວ່າຊິມາແວ່ເຕີມນ້ຳມັນໄວ້ ເພາະວ່າ ບໍ່ຮູ້ຈັກບ້ານຈັກທີ່ ໄປໄກໄປໄກນຳໃດ. ບໍ່ຮູ້ບ້ານຢູ່ບ່ອນໃດ. ຜ່ານແລ້ວໄປແລ້ວ ເຂົ້າໄປບໍ່ເຖິງເລີຍ ມັນກາງປ່າ. ເພາະວ່າເຮົາບໍ່ຮູ້ບ້ານ ເຮົາກໍເລີຍຕ້ອງຕຽມໄວ້. ດຽວຊິເປັນແບບແກ້ງປາເນົ່າ ລຸ້ນລະ ລຸ້ນຂະໜາດວ່ານະ ນ້ຳມັນຊິເບິດກໍ 200,000 ຫຍັບໄປອີກບໍ່? ໃສ່ນ້ຳມັນແລ້ວກໍເດີນທາງຕໍ່ພີ່ນ້ອງ. ຮູ້ແຕ່ວ່າໄປເສັ້ນນີ້ ແຕ່ວ່າຢູ່ຈຸດໃດນະຍັງບໍ່ຮູ້. ຖາມອີກແດ່ ບ້ານໜອງຫອຍໄປທາງໃດບໍ່? ໜອງຫອຍ ແມ່ນ ໜອງຫອຍ ໜອງຫອຍບໍ່? ຈັກໜອງຫອຍ ທາງຕົວນີ້ແຫຼະ ທາງຕົວນີ້ບໍ່? ບ້ານໜອງຫອຍໄປທາງໃດ? ແມ່ນ ໄປທາງໜ້າອີກແມ່ນບໍ່? ໄປ ຂອບໃຈລູກ ຂອບໃຈເດີ. ຕອນນີ້ເດີນທາງມາຮອດບ້ານໜອງຫອຍແລ້ວພີ່ນ້ອງ ກະປະມານ 32 ກິໂລຈາກເຮືອນທິບມາຮອດເຮືອນແມ່ເຖົ້າ ຂັບລົດມາປະມານ 1 ຊົ່ວໂມງກວ່າໆ. ບ້ານໜອງຫອຍນີ້ຈະມາຮອດບ້ານຫຼັກເຫຼັກ ເຊິ່ງທິບກໍມີພີ່ນ້ອງຢູ່ບ້ານຫຼັກເຫຼັກຫັ້ນ ໄກຫຼັກເຫຼັກມາໜ້ອຍໜຶ່ງ ກໍຈະມີສີ່ແຍກ ແລະຈັ່ງລ້ຽວຂວາເຂົ້າມາ. ເຊິ່ງກ່ອນທີ່ຈະລ້ຽວຂວາເຂົ້າມານີ້ ກໍໄດ້ມາເຈີກັບທິດບາງ ທີມງານຂອງເຮົາ ເພິ່ນກໍເປັນຄົນບອກທາງ ແຕ່ວ່າເພິ່ນຫາບໍ່ໄດ້ກັບເຂົ້າມານຳ ເພິ່ນມາກ່ອນແລ້ວ ແລ້ວເພິ່ນກໍຊິໄປຖ່າຍບ່ອນໃໝ່ຕໍ່. ອັນນີ້ກໍເປັນສະພາບໝູ່ບ້ານ ບ້ານໜອງຫອຍ ເຊິ່ງເປັນບ້ານແຈກຈ່າຍໄປຕາມຖະໜົນ ມີປະມານ 20 ປາຍຄອບຄົວ. ທາງນີ້ລະແມ່ນເພິ່ນເກດໃໝ່ ຖ້າໄປຊື່ໆກໍຈະເຈີຄ້າຍທະຫານ ໄປຊື່ໆອີກກໍຈະໄປຮອດບ້ານນ້ອງທິບທີ່ວ່າເສຍຊີວິດ ບ້ານນ້ອງທີ່ທິບໄປເຮັດງານສົບເມື່ອເດືອນກ່ອນຫັ້ນເດ້. ສາມາດອອກມາທາງນີ້ແລ້ວກໍອອກໃສ່ເມືອງພະລານໄຊໄດ້. ໄດ້ຍິນວ່າບ້ານນີ້ແມ່ນສຸດເຂດຂອງເມືອງຊົນນະບູລີ ຕໍ່ກັບເມືອງຈຳພອນ ແລ້ວກໍພະລານໄຊ. ຕອນນີ້ເດີນທາງມາຮອດບ້ານໜອງຫອຍແລ້ວພີ່ນ້ອງ. ທິບກໍບໍ່ເຄີຍມາຈັກເທື່ອເນາະ. ສະພາບບ້ານກໍຊິເປັນບ້ານຫ່າງໆ ຢາຍຕາມແຄມທາງຈັ່ງຊີ້. ເຊິ່ງບ່ອນທີ່ເຮົາມານີ້ກໍເປັນບ່ອນນີ້ ບ່ອນນີ້ເລີຍພີ່ນ້ອງ. ປ້າ ນ້ອຍກວ່າທີ່ຄິດອີກເນາະ ນ້ອຍກວ່າທີ່ຄິດອີກ. ບໍ່ຮູ້ວ່າເພິ່ນຢູ່ຫຼືບໍ່. ແລ້ວກໍເນຍ ອັນນີ້ກໍຈະມີເຮືອນຄົນ ເຮືອນຄົນຫຼັງໜຶ່ງຢູ່ທາງນີ້ເນາະ ແລ້ວກໍມີເຮືອນລາວນີ້ ແລ້ວກໍຈຶ່ງບ້ານຍາຍໄປທາງພີ້. ດຽວເຮົາລອງເຂົ້າໄປເບິ່ງ. ສະບາຍດີແມ່ເຖົ້າ. ສະບາຍດີ. ແມ່ເຖົ້າຄູນບໍ່? ເຈົ້າ. ໂອ້ ຢືນເອົາຢູ່ລຸ່ມກໍໄດ້ເນາະ. ປ້າ ນ້ອຍກວ່າທີ່ຄິດ. ແມ່ເຖົ້າຂໍຕິດໄມໜ່ອຍເດີແມ່ເຖົ້າ. ເຈົ້າ. ແມ່ເຖົ້າຫັ້ນອາຍຸຈັກປີແລ້ວ? 97 ແລ້ວລູກ. 97 ໂອ້ ບໍ່ນົບກໍໄດ້ແມ່ເຖົ້າ. ແມ່ເຖົ້າຕຽມແຕ່ຊິນົບ. ປ້າ ທີ່ເຄີຍເຫັນແຕ່ໃນຄລິບບ່າວອຳເນາະ ທີ່ວ່າທິດບາງທີມງານເຮົາແຊມາໃຫ້ເບິ່ງຫັ້ນນະ ມາຖ່າຍແມ່ເຖົ້າວ່າ 90 ປີ 97 ບໍ? 97. 97. ເອົາ ເປັນຫຍັງແມ່ເຖົ້າຄືໄດ້ມາຢູ່ພີ້? ມາແຕ່ກີ້ນີ້ມາຢູ່ນຳລູກ ລູກລະລະໜີ. ເອົ້າ ຄືເປັນຫຍັງລູກຄືໄລ່ໜີ? ໃຫ້ແມ່ຖາມເຫຼັກຕະປູກັບໄມ້ເສັ້ນ. ຖາມເຫຼັກຕະປູກັບໄມ້ເສັ້ນ ແລ້ວກໍເລີຍຫຶນແຮງ. ອ້າວ ແມ່ເຖົ້ານີ້ອາຍຸ 97 ປີເນາະ. ເຈົ້າ. ພໍ່ເຖົ້າໄປໃສ? ຕາຍ. ຕາຍ. ໂອ້ ມີລູກຈັກຄົນ? ມີລູກສອງຄົນ. ມີລູກສອງຄົນ. ຢູ່ບ້ານນີ້ໝົດບໍ່? ຢູ່ບ້ານນີ້ຄົນໜຶ່ງ. ຢູ່ບ້ານໃດອີກບັດນີ້? ຢູ່ບ້ານກົກໄຮເດ້ ບ້ານໂຮງງານເຄມີຫັ້ນ. ບ້ານກົກໄຮຄົນໜຶ່ງ. ຄົນໜຶ່ງ. ໂອ້ ຜູ້ນີ້ລູກຊາຍບໍ່? ລູກສາວຜູ້ນີ້. ໂອ້ ຜູ້ນີ້ລູກສາວ. ແຕ່ກີ້ນີ້ຢູ່ນຳລູກສາວ ຫຼືຢູ່ນຳລູກຊາຍ? ແຕ່ກີ້ຢູ່ນຳລູກຊາຍ. ໂອ້ ລູກຊາຍແລ້ວເປັນຜີບ້າລຸກໆລິກໆ ແລ້ວແມ່ລະມາຢູ່ນຳລູກສາວ. ອໍ ລະຍ້າຍຈາກລູກຊາຍຫາມາຢູ່ນຳລູກສາວຢູ່ພີ້. ເຈົ້າ. ໂອ້ ເຮັດນານຳເພິ່ນ. ລູກຊາຍລູກສາວນີ້ໃຫຍ່ໝົດລະບໍ່? ໃຫຍ່ແລ້ວ ເອົາລູກເອົາເມຍແລ້ວ ມັນເປັນບ້າ ແຕ່ກີ້ມັນກໍບໍ່ໄດ້ເປັນດອກ ມັນເປັນຫວ່າງໜຶ່ງນີ້. ໂອ້ ແຕ່ມັນບໍ່ເຮັດວຽກ ບໍ່ເຮັດງານ ບໍ່ແມ່ນຫຍັງແຫຼະນະ ວຽກວ່າມັນໜັກເຕີບຫັ້ນແຫຼະ ລູກຊາຍນັ້ນ. ໄປອັນກິນແນວບໍ່ດີຫັ້ນບໍ? ກິນແນວບໍ່ດີກໍຊິແມ່ນ ແລ້ວກໍບາດນີ້ລະຢູ່ມາແລ້ວກໍ ຄືວ່າມັນກໍຢ່າແລ້ວກິນ ກໍຫາກມັນເປັນເລີຍໄປ. ອໍ ແລ້ວຜິດກັບລູກ ແລະຜິດກັບລູກສາວນີ້ ລູກຊາຍນັ້ນບໍ່ໄດ້ຜິດ. ອໍ ແຕ່ກີ້ຢູ່ນຳລູກຊາຍ ແຕ່ວ່າແມ່ເຖົ້າໃຫ້ຍ້າຍມາຢູ່ນຳລູກສາວ. ເຈົ້າ. ແລ້ວມາຜິດກັບລູກສາວ. ເອົາ ຜິດກັບລູກສາວລູກເຂີຍນີ້. ອໍ ລູກສາວລູກເຂີຍນີ້ລະຮ້າຍແມ່. ຮ້າຍເຮັດຫຍັງ? ຮ້າຍຄືວ່າຖາມເຫຼັກຕະປູ? ຖາມເຫຼັກຕະປູຫັ້ນແຫຼະ ແລ້ວເພິ່ນກັບເພິ່ນອ້າງ ແຕ່ວ່າຄົນເຄີຍສົ່ງແລ້ວ ລູກເອີຍ ແມ່ກໍໄດ້ສົ່ງເພິ່ນອີ່ຫຼີ. ອໍ ສົ່ງລູກສາວຫາໄປຢູ່ນຳລູກເຂີຍ. ລູກເຂີຍຫັ້ນແຫຼະ. ສົ່ງລູກເຂີຍເມືອ ສົ່ງລູກເຂີຍເມືອຢູ່ເຮືອນເຂົາ ແລະລູກສາວແລ້ວໂງ່ໄປເອົາອີກຫັ້ນນະ. ແຕ່ວ່າລູກເຂີຍນີ້ໄດ້ຄືນມາໃສ່ລູກສາວກ່ອນ. ເອົາລະ ເອົາແລ້ວ ລະໄປຢູ່ນຳເຮືອນເພິ່ນ. ອໍ ແຕ່ກີ້ປະກັນ. ແຕ່ກີ້ປະກັນຫັ້ນແຫຼະ. ແມ່ບໍ່ຊ້ຳໃສ່ໜີ້ໃສ່ສິນໃຫ້ຫັ້ນເດ້ ແມ່ສົ່ງຫັ້ນເດ້. ແມ່ກໍໄດ້ເອົາເອື້ອຍເອົານ້ອງເຂົາມາສົ່ງ ມອບໃສ່ຕີນ ຊີ້ນໃສ່ມືເອື້ອຍເຂົາ ແລ້ວເພິ່ນໂງ່ເອົາຄືນເອົາກັນອີກ. ເຮືອນກົກເຮືອນເຂົາແມ່ເຖົ້ານີ້ຢູ່ໃສຊະ? ຢູ່ເຈຍລະມອງ. ເຈຍລະມອງ. ເຈົ້າ. ໂອ້ ຍັງຢູ່ບໍ່ເຮືອນກະ? ເຮືອນນັ້ນຍັງແຕ່ເອື້ອຍແຕ່ນ້ອງ. ອໍ ເປັນເຮືອນ ແມ່ເຖົ້ານີ້ບໍ່ໄດ້ມີເຮືອນເປັນຂອງຕົວເອງບໍ? ບໍ່ມີ. ອໍ ມີແຕ່ເຮືອນເຂົາແຕ່ກີ້. ມີແຕ່ເຮືອນເຂົາແຕ່ກີ້. ເອົາຜົວນີ້ໄປຢູ່ໃສຊະ? ແຕ່ກ່ອນເອົາຜົວຫາໄປຢູ່ໃສ? ເຮືອນຜົວກໍບໍ່ມີບໍ? ເຮືອນຜົວກໍບໍ່ມີດອກໃນບ້ານນັ້ນນະ. ບໍ່ ຄືຄວາມໝາຍວ່າແມ່ເຖົ້າຫັ້ນ ອອກເຮືອນອອກຊານນີ້ ແມ່ເຖົ້າໄປຢູ່ໃສ? ເຮືອນກັບຜົວເດ? ເຮືອນກັບຜົວແມ່ເຖົ້າກໍບໍ່ມີນະ. ເອົາ ເອົາຜົວນີ້ກໍບໍ່ໄດ້ມີເຮືອນຢູ່ບໍ? ເອົາຜົວກໍບໍ່ໄດ້ມີແຫຼະ. ເອົາ ຢູ່ເຮືອນໃຜຊະແຕ່ກີ້ ຕັ້ງແຕ່ຕອນບໍ່ມີລູກ? ຢູ່ເຮືອນນຳລູກຊາຍນີ້. ອັນນັ້ນເຮືອນແມ່ເຖົ້າສ້າງບໍ? ເຮືອນລູກຊາຍສ້າງ ຫາກແມ່ໄປຢູ່ນຳ. ແຕ່ວ່າເຮືອນລາວນີ້ເຈົ້າຢູ່ໃສ? ອັນຕຳບິດທີ່ອັນ ເຮືອນແມ່ຂາຍມານັ້ນ ຂາຍເຮືອນເຂົານະ ຂາຍ. ນັ້ນແຫຼະ ເຮືອນເຂົາ ມາຊື້ດິນຊື້ດອນນີ້ເດ້. ອັນນີ້ດິນແມ່ເຖົ້າເອງບໍ? ເຈົ້າ. ໂອ້ ດິນແມ່ເຖົ້າເອງບໍນີ້? ເຈົ້າ. ໂອ້ ມາຊື້ດິນຢູ່ຊື້ດອນຢູ່ນີ້. ເຈົ້າ. ໂອ້ ຜູ້ໃດເປັນຜູ້ມາປຸກໃຫ້ຊະນີ້? ຜູ້ໃດປຸກໃຫ້ຢູ່ຊະນີ້? ເຮືອນຫ້າງບ້ານນີ້ແຫຼະ ຂໍນຳເຂົາ ເຂົາເຈົ້າເອົາໃຫ້. ໂອ້ ເຮືອນເກົ່າເຂົາເຈົ້າຢູ່ແຕ່ກີ້ບໍ? ເຂົາເກົ່າ ເຂົາປະແລ້ວ ເພິ່ນໄລ່ແມ່ລົງນີ້ ແລ້ວແມ່ກໍຊື້ເອົາຜ້າບັດນີ້ມາກວມ ອັນນີ້ເຂົາເອົາໃຫ້ເດ້. ອໍ ແລ້ວກໍແມ່ມາເຮັດເອງ. ສະແດງວ່າແມ່ເຖົ້ານີ້ ອັນ ຜິດກັບລູກເຂີຍ ລູກສາວ ແລ້ວເຂົາເຈົ້າເລີຍບໍ່ໃຫ້ຢູ່ເຮືອນນຳ. ບໍ່ ແຕ່ວ່າເຂົາເຈົ້າກໍຢູ່ບ້ານນີ້ແມ່ນບໍ່? ແມ່ນ. ອໍ ແລ້ວກໍເລີຍມາຢູ່ບ່ອນນີ້. ມາຢູ່ບ່ອນນີ້ແຫຼະ ຂອງຄຳວ່າເຮືອນເພິ່ນນັ້ນ ເພິ່ນຫ້າມເດັດຂາດ ບໍ່ໃຫ້ໄປຢຽບເດ້. ລູກສາວກໍບໍ່ໃຫ້ໄປຄືກັນບໍ? ບໍ່ ລູກສາວກໍບໍ່ໃຫ້ໄປ ບໍ່ໃຫ້ໄປຢຽບ ບໍ່ໃຫ້ໄປວົນໄປວາຍຊຸມເພິ່ນ. ເມື່ອແລ້ວຊິຂ້າກັນຕາຍໃນນີ້ ເພິ່ນວ່າ. ໜີໂລດ ວ່າໄປຢູ່ພຸ້ນ ທີ່ພາສາພຸ້ນ. ປານນັ້ນພຸ້ນບໍ່ ລູກກໍໄດ້. ກໍເລີຍໄດ້ມາຢູ່ນີ້. ໄປຢູ່ບໍ່ໄດ້ ທີ່ພາສາຍັງບໍ່ທັນເປັນຜີ ລູກເອີຍ. ອັນນີ້ບໍ່ແມ່ນເຮັດໃໝ່ບໍ? ຄືເບິ່ງຄືມຸງຫຼັງຄາໃໝ່. ແມ່ນ ເຮັດເອງ. ເຮັດເອງ ແຕ່ວ່າໂຕນີ້ຫັ້ນໂຕເກົ່າເຂົາຊີ້ບໍ? ໂຕເກົ່າເຂົາ. ແລ້ວເອົາຫຍ້າມາມຸງ. ຫຍ້າມາມຸງ. ໄດ້ຢູ່ແບບນີ້. ອໍ ມາຢູ່ນີ້ເຫິງລະບໍ? ຕັ້ງແຕ່ເດືອນ 11. ເຫິງເຕີບ ແຕ່ເດືອນ 11 ຝົນຕົກມັນບໍ່ຮົ່ວຕິ? ໂອ້ຍ ລູກເອີຍ ຝົນຕົກກໍນອນຄົດຫົ່ມຜ້າບັດນີ້ແຫຼະ. ຢ້ານວ່ານາຍບ້ານເພິ່ນມາປຸກໃຫ້ ບໍ່ແມ່ນບໍ່? ບໍ່ ນາຍບ້ານກໍ ຕະກີ້ບ້ານເມືອງເຂົາກໍຢາກເບິ່ງ ເຂົາກໍອັນນັ້ນຢູ່ ຫາກເພິ່ນບໍ່ໃຫ້ເຮັດໃຫ້. ເອີ ລູກສາວບໍ່ໃຫ້ເຮັດ. ແຕ່ຢູ່ນີ້ເພິ່ນກໍຮ້າຍ ໃຜຮັບໃຜຮອງເອົາ ເພິ່ນເວົ້າໄປແນວນັ້ນໄດ໋ລູກເອີຍ. ແມ່ຂໍເຂົ້າຢູ່ບ້ານ ອັນນີ້ນະກໍໝູ່ໂຕໜຶ່ງ ຕະກີ້ເພິ່ນວ່າໃຫ້ມີເອື້ອຍມີນ້ອງມາຝາກ ແລ້ວເອື້ອຍນ້ອງຜູ້ຂ້າກໍມາຝາກ ໝູ່ໂຕໜຶ່ງ. ເຫຼົ້າແກ້ວໜຶ່ງ ຂໍເຂົ້າຮັບ ແລ້ວເພິ່ນວ່າມາຮ້າຍແມ່ອີກ ມາຮ້າຍວ່າໃຜຮັບໃຜຮອງເອົາ ວ່າຄົນໃນບ້ານນີ້ກໍເຖົ້າແກ່ຫັ້ນແຫຼະຮັບຮອງເອົາ. ແມ່ຈຶ່ງຢູ່ລູກເອີຍ. ເອີ ແລ້ວນ້ຳໃຊ້ອີ່ຫຍັງນີ້ ໃຊ້ຢູ່ໃສຊະແມ່ເຖົ້າ? ນ້ຳຂໍໃຊ້ນຳເຂົາເຈົ້າ. ໂອ້ ຂໍໃຊ້ໃນເຮືອນຂ້າງໆນີ້. ຂໍນຳເຂົາເຈົ້າ ມື້ນີ້ໄປຂໍກໍນ້ຳບໍ່ມີ ບໍ່ໄດ້. ຊິມື້ແລງແລ້ວຊິໄປຂໍເຮືອນນັ້ນ. ໂອ້ ນ້ຳເຂົາເຈົ້າບໍ່ຫຼາຍ. ນ້ຳບໍ່ຫຼາຍ ນ້ຳເຂົາ. ໂອ້ ໄດ້ຍິນວ່າມີຄົນມາຊ່ອຍແລ້ວບໍ່? ມີຄົນມາຊ່ອຍຫຼາຍແລ້ວບໍ່? ມີຢູ່. ມີບ່າວອ້ຳບໍ່? ບ່າວອ້ຳກໍມາ ແລ້ວກໍເຂົາຊື່ແນວໃດແຫຼະ ອັນພວກ ບ່າວແຊນບໍ່? ບ່າວແຊນ ເອີ. ໂອ້ ບ່າວແຊນຊິມາປຸກເຮືອນໃຫ້ບໍ່? ແມ່ນແລ້ວ ອັນເດ້ໄມ້ເພິ່ນຕັດຂອງກອງ. ໂອ້ ອັນນີ້ນີ້ບໍ່? ເອີ. ເນາະ ເພິ່ນຊິມາຊ່ອຍ. ອັນນັ້ນເຮືອນ ອັນນັ້ນບໍ່? ອັນນີ້ເຮືອນພີ່ນ້ອງກັນບໍ່? ເຮືອນໄທບ້ານ. ໄທບ້ານ ເອີ. ເຮືອນເຖົ້າແກ່ແນວໂຮມເພິ່ນ. ໂດຍ ດຽວລູກຢາກໄປສຳພາດເພິ່ນໜ້ອຍໜຶ່ງ ດຽວມາເດີແມ່ເຖົ້າ. ພໍ່ຊື່ຫຍັງເນາະ? ຮະ ພວງ. ພໍ່ພວງ. ໂອ້ ພໍ່ເປັນອັນນັ້ນ ຢູ່ໃນຄະນະບ້ານບໍ່? ບໍ່ ເປັນເຖົ້າແກ່ຢູ່ໃນບ້ານ. ເປັນເຖົ້າແກ່. ໂອ້ ຂໍສຳພາດເລື່ອງແມ່ເຖົ້ານີ້ເດ້ ທີ່ໄປທີ່ມາເພິ່ນເປັນຈັ່ງໃດນີ້? ເຖົ້ານີ້ບໍ່? ໂດຍ. ແຕ່ກີ້ຫັ້ນຢູ່ນຳລູກສາວ. ໂອ້ ລູກສາວ ລູກເຂີຍຫັ້ນເປັນຫົວໜ້າໜ່ວຍ. ອໍ. ຄັບ ພໍ່ຫວານກໍຢູ່ເຊວັນ. ໂດຍ. ອັນນີ້ຫັ້ນບ້ານໜອງຫອຍ. ໂດຍ. ແລະເຂົາແບບວ່າເຂົາຜິດກັນ ລູກເຂີຍໄລ່ໜີ. ໂດຍ. ແມ່ເຖົ້າຫັ້ນກະໄປຢູ່ໃນນີ້ແຫຼະ ຢູ່ໃນດິນນາລາວເອງນີ້ແຫຼະ. ບໍ່ຈັກລູກເຂີຍ ບໍ່ຈັກລູກສາວ ໄລ່ເຂົາໜີ ບໍ່ຈັກຫຼານ. ໂອ້ ເປັນແນວນັ້ນ ໄລ່ໜີແຫຼະ ຂອງບໍ່ໃຫ້ຢູ່ນຳກັນ. ໂດຍ. ແຕ່ກີ້ກໍຢູ່ນຳກັນ. ຢູ່ນຳກັນນີ້ເຫິງບໍ່? ຢູ່ຈັກເທົ່າໃດປີແລ້ວ. ເຫິງເຕີບແລ້ວ ແຕ່ວ່າແຕ່ກີ້ຢູ່ນຳກັນນີ້ ບາດແລ້ວລະໄປນຳລູກອີກຢູ່ພຸ້ນ ໄປນຳລູກ ຢູ່ນຳລູກໃພ້ຢູ່ພຸ້ນ ຄືຊິບໍ່ຖືກຕ້ອງຢູ່ພຸ້ນນະວະ ຈຶ່ງກັບມາພີ້ ກັບມາພີ້ລະຢູ່ໃນນີ້ລະ ບັດນີ້ບັດບໍ່ຖືກຕ້ອງກັບໂຕນີ້ລະ ຢູ່ຜູ້ດຽວບັດນີ້. ເປັນແນວນັ້ນ. ໂອ້ ລາວກໍເລີຍມາຢູ່ນີ້. ເອີ ເລີຍມາຢູ່ນີ້. ອໍ ຢູ່ນີ້ກໍຢູ່ນຳບ້ານນຳເມືອງ ແລະລູກຫຼານລາວເປັນຜູ້ພາກພື້ນຢືນຕັ້ງ. ໂດຍ ນຳເຖົ້ານຳແກ່ ເປັນແນວນັ້ນ. ແລ້ວກໍລາວກໍພຸ້ນກໍບໍ່ຢາກເມືອ ຢູ່ພຸ້ນກໍບໍ່ຢາກຢູ່ ຢາກຢູ່ຜູ້ດຽວ. ໂອ້ ແນວນັ້ນ ກໍຢູ່ນະ ກໍຢູ່ໃນດິນນາລາວເອງແລ້ວນີ້. ໂດຍ. ເອີ ນາລາວເອງ. ໃຜຢູ່ຍັງມີດິນເນາະ. ເອີ ດິນລາວເອງ. ມັນເປັນແນວນັ້ນ. ແຕ່ວ່າຜູ້ເຖົ້າແລ້ວຈັກຊິເຮັດອີ່ຫຍັງໄດ້ເນາະ. ໂຢ ຊິເຮັດອີ່ຫຍັງໄດ້ ຄືອັນນີ້ແຫຼະ ຄືລາວຢູ່ນີ້ແຫຼະ ຄືຄູ່ມື້ນີ້ແຫຼະ ລາວກໍຢູ່ແຕ່ລາວ. ຫາກແຕ່ວ່າເປັນອາຫານການກິນ ຄືໃນຊ່ອງເຮືອນນີ້ ຖ້າມີກໍໃຫ້ລາວ. ຖ້າມີຜັກມີຫຍ້າກໍປັນກັນກິນ. ຢູ່ນີ້ກໍກິນຫຍັງມື້ກີ້ ຄືວ່າເຫັນກິນຫົວປາ ນີ້ນະ ນີ້ຫົວປານີ້ນະ ກັບຜັກນີ້ນະ. ເອີ ເອີ ຕ່າງຄົນກໍຕ່າງບໍ່ມີເນາະ. ເອີ ແຕ່ເບິ່ງ ມັນບໍ່ມີ ແນວນັ້ນແຫຼະ. ກິນ. ກິນໄປແນວນັ້ນ. ໂດຍ ດຽວມື້ນີ້ກໍຊື້ອັນໄຂ່ ຊື້ອັນນັ້ນມາໃຫ້ເພິ່ນ. ດຽວຊິບອກໃຫ້ເພິ່ນແບ່ງໃຫ້ ເພິ່ນກໍຊິແບ່ງຢູ່ແລ້ວເນາະ ຍາມຄົນມາຊ່ອຍເນາະ. ເອີ ບັດແລ້ວກໍອັນນີ້ກໍເວລາຍໍຈັ່ງນັ້ນກໍຍໍຊ່ອຍລາວຫັ້ນແລ້ວ. ຂອງຈຸນັ້ນລົງກ່ອນນັ້ນເດ້ ລົງແລ້ວເຂົາ ໂດຍ ແບບວ່າເຂົາໃຫ້ຫາອັນເສົາ ຫາໄມ້ເຊັນ ໂດຍ ຫາແປ້ນ. ເຂົາເປັນຜູ້ບໍລິຫານ. ໂດຍ ເປັນໄມ້ ຄົນໃນບ້ານນີ້ດອກເຮັດ. ອໍ ໄປສ້າງໃນບ້ານນີ້ເນາະ. ເອີ ອັນໄມ້ ອັນກະປາດຫັ້ນ ກັບເສົາຫັ້ນ. ສຳພາດມື້ນັ້ນ. ອໍ ແລ້ວກະ ອັນນີ້ກໍຕັດໄວ້ແລ້ວເດ້ ເຂົາຕັດໄວ້ຮຽບຮ້ອຍແລ້ວ. ໂດຍ ມີແຕ່ວ່າມື້ອື່ນນີ້ຢາກຍໍ. ອໍ ມື້ອື່ນຍໍເນາະ. ມື້ອື່ນນີ້ຍໍແຫຼະ. ອໍ ຂອບໃຈຫຼາຍໆພໍ່. ເອີ ໂອ້ຍ ຄິດວ່າຜູ້ອື່ນຜູ້ໄກ ໂອ້ ພີ່ນ້ອງເອີຍ ມາເຈີ ອັນ ຕະກີ້ລາວ ຄົນຮັກຄົນແພງກັບພໍ່ທິບ ແລ້ວກະເຂົາຊຸມເລິງເຂົາອັນນັ້ນ. ຕະກີ້ເຂົານີ້ ເນາະ ຍັງວ່າຂ້ອຍກັບສະໄໝນັ້ນກໍຍັງນ້ອຍ ບໍ່ຮູ້ວ່າພໍ່ໄປໃສແດ່ ແຕ່ຮູ້ວ່າລາວນະຄົນຮູ້ຈັກຫຼາຍຫັ້ນນະ. ເອີ ເພາະວ່າລາວໄປໃສລາວກໍເຂົ້າຄົນໄດ້ເບິດເດ້. ໄດ້ ຫັ້ນນະ. ເອີ ລາວຢູ່ພີ້ປະຈຳຕິແຕ່ກີ້? ແຕ່ກີ້ ໂອ້ຍ ແຖວນີ້ ຂຶ້ນແຖວຕຳປອງໜອງບົວນີ້ ແຖວນີ້ ລາວໝົດແລ້ວ ເນາະ. ແຕ່ໂຄງການສຸພານິມິດແຕ່ກີ້ນະ. ເອີ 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 ນັ້ນນະ ທາງນ້ຳນະ ພຸ້ນຢູ່ຫັ້ນ. ເອີ ແມ່ນໝົດແລ້ວເນາະແຕ່ກີ້. ເອີ ແລະ ມັນລາວແລ້ວ ຂຶ້ນແຕ່ກີ້. ລາວກໍມີຮູບໄປຖ່າຍບ່ອນນັ້ນບ່ອນນີ້ເດ້ ແຕ່ຂ້ອຍບໍ່ຈື່ແລ້ວວ່າອັນຢູ່ໃສແດ່. ຂອບໃຈຫຼາຍພໍ່. ເອີ ເອີ ເອົາເຂົ້າ ເອົາເຂົ້າ ມັນຄືບໍ່ປົງໄວ້ຖົງ? ອ້າຍ ຫາແດ່ກວ່າອ້າຍ. ຫ້າມເຂົ້າ ຫ້າມຂ້ອຍ ຫ້າມຂ້ອຍວ່າ ຫ້າມເຂົ້າໃສ່ຂ້ອຍແດ່. ຄັນຊິໃຫ້ແມ່ເຖົ້າຫ້າມກໍຄືຊິໂພດເນາະ. ມາ ມັນກະຄຸຄົນລະຂ້າງ. ມັນກະຄຸຄົນລະຂ້າງ ມັນກໍມີແຕ່ສອງຂ້າງ. ເອີ ລາວກໍເຖົ້າແລ້ວເນາະ. ເອີ ນີ້ບໍ່? ເອີ ທາງນີ້ບໍ່? ລາວສອງຫູ ເຮົາຄົນລະຫູ. ເອີ ໄປ ໄດ້ຢູ່ດອກ. ໂອ້ຍ ຊ່ຳນີ້ ຂະຫຼາດ. ເຮົາກໍລືມເອົາຜູ້ຊາຍມານຳ ຜູ້ຊາຍກໍບໍ່ມີຜູ້ວ່າງ. ມາແຕ່ທາງໃດນີ້? ເມືອງຊົນ. ຂ້ອຍເປັນລູກທ່ານໝໍນ້ອຍຫັ້ນນະ. ເອີ ຮູ້ບໍ່? ເອົາໄວ້ໃສເນາະ? ໄວ້ນຳລາວຫັ້ນແຫຼະ. ເອົາຂຶ້ນທາງພີ້. ເອົາຂຶ້ນເທິງໂລດແຫຼະ. ເດ້ ມື້ກີ້ໄປເຮືອນອັນພໍ່ກໍຮູ້ຈັກພໍ່ຂ້ອຍຢູ່. ໜຶ່ງ ສອງ ສາມ ອື ເອົາ ໂອ້ຍ ຫ້າມເອົາແມ່ເຖົ້າເຈົ້າ. ຂອບໃຈຫຼາຍ. ຂອບໃຈລູກເອີຍ. ເຮົາເປັນລູກພໍ່ທ່ານໝໍນ້ອຍ. ເອີ ເຈົ້າ ຮູ້ຈັກບໍ່? ແມ່ນລູກສາວກົກ ນີ້ລູກສາວກາງ ລູກສາວຫຼ້າ. ເອີ ມາສອງຄົນນີ້ແຫຼະ. ແມ່ນ ຜູ້ອື່ນເຂົາກໍບໍ່ວ່າງ. ຄ່ະ ຮູ້ຈັກເລີຍ ເຖົ້າໝໍນ້ອຍ ຮູ້ຈັກແລ້ວ ເນາະ ມາດຸຢູ່ເດ້. ເອີ ໄປເຮືອນເຈົ້າ. ເອີ ໄປບໍ່? ໂອ້ຍ ສອງເທື່ອສາມເທື່ອຄ່ອຍໄປ. ເອີ ດຽວນີ້ກໍໄປແວ່ແຫຼະ ເຮົາກໍ ບໍ່ພໍໄດ້ໄປ. ຍ້າຍໄປຢູ່ນາ. ໄປທາງໃດເນາະ. ເອີ ໄປດຸດອກ. ໂດຍ ຂອບໃຈຫຼາຍພໍ່. ເພິ່ນເຮັດອັນທາງນ້ຳແລ້ວວ່າຕະກີ້. ແມ່ນເດ້ ເພິ່ນວ່າຕະກີ້ລາວວ່າທາງນ້ຳແຖວນີ້ວ່າ. ເອີ ນີ້. ເອີ ມື້ນີ້ເນາະ ພີ່ນ້ອງກໍໄດ້ນຳເຄື່ອງຂອງມາມອບໃຫ້ແມ່ເຖົ້າເນາະ. ເຖົ້າຫຼາຍແລ້ວກໍຈັກຊິຢູ່ຊິກິນ ຫຼືວ່າຊິຫາຢູ່ຫາກິນແນວໃດ ພີ່ນ້ອງກໍເລີຍວ່າ ທີ່ຈຳເປັນລະແມ່ນເຄື່ອງຢູ່ຂອງກິນນີ້ແຫຼະກ່ອນເນາະ. ກໍຄືໄດ້ຊື້ເຂົ້າ ທີ່ຈິງວ່າຊິຊື້ແນວກິນຫຼາຍກວ່າເດ້ ແຕ່ວ່າແມ່ນ້ອງນິວວ່າມີເຂົ້າແລ້ວຫັ້ນນະ ແນວກິນຫັ້ນຫາຫຍັງກິນກໍໄດ້ເນາະແມ່ເຖົ້າ ຄັນມີເຂົ້າຫັ້ນນະ. ກໍເລີຍວ່າຊື້ເຂົ້າມາສອບໜຶ່ງ ແລ້ວກໍຊື້ໄຂ່ສອງແຕະ ແລ້ວກໍມີປາກະປ໋ອງ ແລ້ວກໍມີໝີ່ ແລ້ວກໍທີ່ຜູ້ເຖົ້າກິນງ່າຍກໍຊິແມ່ນອັນນີ້ແຫຼະເນາະ. ໝູຝອຍ. ໝູຝອຍນີ້ເດ້ເນາະ ຜູ້ເຖົ້າມັກກິນ ກິນກັບເຂົ້າ ໜຶ້ງເຂົ້າຮ້ອນ ແລ້ວກໍບ່າຍກິນ ພີ່ນ້ອງ ຈ້ຳແຈ່ວກໍຖືວ່າແລ້ວລະໄດ໋ເພິ່ນນະ. ນີ້ເນາະ ກໍໄດ້ຊື້ມາໃຫ້ ເຊິ່ງເປັນງົບປະມານຈາກພີ່ຍົດ ຫຼືວ່າພີ່ວາລັນຈາກຝັ່ງໄທ ເຊິ່ງເພິ່ນຝາກມາໃຫ້ຢູ່ 2,000 ບາດ. 2,000 ບາດກໍເປັນເທົ່າໃດ? ລ້ານສາມບໍ່ໄດ້? ລ້ານສາມ. ລ້ານສາມ ເຮົາກໍໄດ້ມາຊື້ເຂົ້າ 650,000 ເນາະ ສອບໜຶ່ງ ແລ້ວກໍຊື້ໄຂ່ສອງແຕະ ຊື້ປາກະປ໋ອງສອງແຕະ ແລ້ວກໍໝີ່ໄວໆແກັດໜຶ່ງ ແລ້ວກະໝູຝອຍສອງ ເປັນເທົ່າໃດ? 643,000. ພໍດີ 643,000 ເນາະ. ແມ່ນ ກໍເຫຼືອຢູ່ 7,000 ກີບ. ເຫຼືອຢູ່ 7,000 ກີບ. ແມ່ນ. 43,000 ກໍເຫຼືອ ເຫຼືອ 7,000 ກີບ. ປະມານ 7,000. ປະມານ 7,000 ກີບ ເນາະ. ຖືວ່າເມື່ອສ້າງງົບປະມານ ດຽວໃຫ້ແມ່ເຖົ້າໄວ້ຊື້ແປ້ງນອກແປ້ງນົວ ເອົາມາໃຫ້ເພິ່ນໄວ້ຊື້ແປ້ງນົວເລີຍ ຕົວທີ່ເຫຼືອຫັ້ນນະ ກະຖືວ່າໝົດເນາະ ທີ່ງົບປະມານທີ່ເພິ່ນໃຫ້ມານະ ເປັນ FC ເປັນຄົນໄທ ເພິ່ນຝາກມາເດີແມ່ເຖົ້າ ເພິ່ນຝາກມາ 2,000 ບາດ ກໍຖືວ່າ 2,000 ບາດນີ້ນຳມາຊື້ເຄື່ອງໃຫ້ແມ່ເຖົ້າໝົດເລີຍເນາະ ເພື່ອເປັນກຳລັງໃຈໃຫ້ແມ່ເຖົ້າ ໃຫ້ແມ່ເຖົ້າອວຍພອນເພິ່ນແດ່ ໃຫ້ແມ່ເຖົ້າອວຍພອນພີ່ຍົດແດ່ ຫຼືວ່າ FC ຄົນໄທແດ່ ທີ່ວ່າເພິ່ນໄດ້ຊ່ວຍແມ່ເຖົ້າມາ. ຂໍອວຍໄຊໃຫ້ພອນເດີລູກເອີຍ ພີ່ຍົດບໍ? ໂດຍ. ກັບຫຍັງ ສີສົມພອນ ພີ່ຍົດ ແລ້ວກໍມີແຕ່ພີ່ຍົດຫັ້ນແຫຼະ ພີ່ຍົດທີ່ໄດ້ມາຊ່ວຍເຫຼືອຊຸກຍູ້ແມ່ເຖົ້າຄູນ ມີໄຂ່ສອງແຕະ ເຂົ້າສານໜຶ່ງສອບ ປອງປາສອງແພັກ ໝີ່ໜຶ່ງແກັດ ໝູ ໝູຟອຍ ຟອຍສອງ ສອງກ່ອງ ກ່ອງ. ຂໍໃຫ້ລູກຢູ່ດີມີແຮງເດີ ຮອດແມ່ແລ້ວດຽວນີ້ ເພິ່ນເອົາມາຝາກໃຫ້ ມາສົ່ງໃຫ້ແລ້ວ ດຽວຂໍຂອບມົກຂອບໃຈນຳລູກເຕົ້າຜູ້ທີ່ສະໜັບສະໜູນ ຂໍໃຫ້ຢູ່ດີມີແຮງ ໝັ້ນຄົງທະນົງແກ່ນໝັ້ນຍືນ. ສາທຸນະ ບໍ່ວ່າຈະເປັນພີ່ຍົດ ຫຼືວ່າ FC ຄົນໄທແຕ່ລະຄົນ ຫຼືວ່າ FC ຕ່າງປະເທດທີ່ວ່າເພິ່ນເຄີຍເຮັດກິດຈະກຳຜ່ານມາ ກໍຂໍໃຫ້ພອນນີ້ຈົ່ງໄປຮອດໄປເຖິງພີ່ນ້ອງທຸກຄົນເດີ ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ ຄືແມ່ເຖົ້າໝົດສູ່ຄູ່ສູ່ຄົນເດີເນາະ. ເຈົ້າ. ແມ່ເຖົ້າຢູ່ບ້ານໃດເກາະ? ເຈລະມອງ. ບ້ານນີ້ຫັ້ນນະ ໜອງຫອຍດຽວນີ້. ບ້ານໜອງຫອຍເນາະ ເມືອງຊົນນະບູລີ ແຂວງສະຫວັນນະເຂດເດີພີ່ນ້ອງ ເຊິ່ງຫ່າງຈາກບ້ານທິບມານີ້ປະມານ 30 ກວ່າໂລ. ຮະ? ເມືອງຊົນບໍ່ ຫຼືເມືອງຈຳພອນ? ເມືອງຊົນ. ເມືອງຊົນ. ທິບກໍງົງທາງມາເນາະ ທາງເສັ້ນທີ່ເຮົາມານີ້ແມ່ນທາງເມືອງຊົນ ເສັດ ແລ່ນອອກຫຼັກ ແລ່ນອອກພະລານໄຊ ແຕ່ວ່າທາງຜ່ານມານີ້ຮອດບ້ານອັນນ່າ ຄຳຕອງລ່ອງ ຊິຂຶ້ນກັບເມືອງຈຳພອນ ບັດນີ້ກາຍນັ້ນມາຮອດອັນ ບໍ່ແມ່ນ ມາຮອດຫ້ວຍວັງເຍົາຫາ ຂຶ້ນກັບເມືອງຈຳພອນ ແລ້ວກໍກາຍມາອີກບ້ານຄຳຕອງລ່ອງ ຂຶ້ນກັບເມືອງຈຳພອນເນາະ ບັດກາຍບ້ານຄຳຕອງລ່ອງມາຫັ້ນນະ ເປັນບ້ານຫຼັກເຫຼັກ ພັດຂຶ້ນກັບເມືອງຊົນ. ຫ້ວຍວັງເຍົາ ຫ້ວຍວັງເຍົາກ່ອນ ແລ້ວຈຶ່ງຫຼັກເຫຼັກ ແຕ່ວ່າຫ້ວຍວັງເຍົານະຂຶ້ນກັບຈຳພອນ ແຕ່ກາຍຫ້ວຍວັງເຍົາມາຂຶ້ນກັບເມືອງຊົນ ແລ້ວກໍມາພີ້ກໍຂຶ້ນກັບເມືອງຊົນ ເລີຍງົງວ່າມັນຄືເສັ້ນມາດຽວກັນ ສະຫຼັບກັນ ຂັນກັນເນາະ. ແຕ່ວ່າບ້ານໄຊວົງທິລາດນີ້ນັ້ນ ມັນເປັນສີ່ແຍກນະ. ໂດຍ. ລົງໄປທາງໃຕ້ນີ້ເມືອງຈຳພອນ. ອໍ. ຂຶ້ນໄປທາງເໜືອນີ້ຊົນບູລີ. ແຕ່ວ່າກາຍຫຼັກເຫຼັກໄປພັດເປັນເມືອງຈຳພອນນະ. ຂ້າງນີ້ພັດເມືອງອາດສະພັງທອງ ຂ້າງນີ້ເປັນເມືອງພະລານໄຊ. ເອົາ ພະລານໄຊ. ໂຕນີ້ນັ້ນສຸດເມືອງຊົນ. ອໍ ໜອງຫອຍນີ້ສຸດເມືອງຊົນ. ສຸດເມືອງຊົນ. ຫັ້ນແຫຼະ ເລີຍງົງພີ່ນ້ອງເອີຍ. ມັນຕິດກັບໂລດ ທາງນີ້ຕິດກັບພະລານ. ອໍ. ທາງນີ້ຕິດກັບຈຳພອນ. ເປັນແບບນັ້ນເນາະ. ເອົາ ມື້ນີ້ກໍໄດ້ມາຊ່ວຍແມ່ເຖົ້າ ທີ່ໄດ້ມານີ້ລະແມ່ນທິບຫັ້ນເຫັນຄລິບທິດບາງແຊມາເນາະ ທິດບາງກໍຄືທີມງານເຮົານີ້ແຫຼະ ເພິ່ນແຊຄລິບບ່າວອຳ ບ່າວອຳເພິ່ນເປັນຄົນມາຖ່າຍ ແຕ່ວ່າບ່າວອຳຫາເພິ່ນບໍ່ໄດ້ມີຂໍ້ມູນໃຫ້ຕິດຕໍ່ ທິບກໍເລີຍຕິດຕໍ່ບໍ່ໄດ້ ບໍ່ວ່າຊິຖາມທາງຫັ້ນນະ ກໍເລີຍອັນຖາມທິດບາງ ທິດບາງພໍຮູ້ທາງ ເພິ່ນກໍເລີຍບອກ ກໍຖາມທາງມາຈົນສຸດທາງເລີຍແມ່ເຖົ້າເອີຍ. ເຈົ້າ. ຖາມມາເທົ່າໃດເທື່ອຈຶ່ງມາຮອດພີ້ຫັ້ນນະພີ່ນ້ອງ. ກໍຂອບຄຸນພີ່ຍົດ ພີ່ວາຣັນ ແລ້ວກໍຂອບຄຸນ FC ທຸກທ່ານທຸກຄົນທີ່ເປັນກຳລັງໃຈໃຫ້ເດີພີ່ນ້ອງ. ຕອນນີ້ເພິ່ນກໍຊິເຮັດເຮືອນເນາະ ເຫັນວ່າທີມງານບ່າວແຊນເພິ່ນຊິມາເຮັດເຮືອນໃຫ້ແມ່ເຖົ້ານະ ກໍຂໍສະແດງຄວາມດີໃຈກັບແມ່ເຖົ້າເນາະ ແລ້ວກໍຂໍຂອບຄຸນຜູ້ໃຫຍ່ໃຈບຸນທຸກທ່ານທີ່ໄດ້ຮ່ວມຊ່ວຍເພິ່ນໃນຄັ້ງນີ້ ຂອບຄຸນ ຂອບຄຸນຫຼາຍໆ. ສຳລັບຕອນນີ້ທີມງານກໍຊິເດີນທາງກັບກ່ອນ. ເຈົ້າ ໃຫ້ຮອດເຮືອນເຖິງຊານ. ຂອບໃຈ ຢູ່ດີມີແຮງຕະຫຼອດປອດໄພ. ສາທຸ. ຢ້ຳອີກເທື່ອໜຶ່ງ ເພິ່ນຢູ່ບ້ານໜອງຫອຍ ເມືອງຊົນນະບູລີ ແຂວງສະຫວັນນະເຂດ. ຖ້າຜູ້ໃດຢາກຊ່ວຍບອກເຂົ້າລາວບຸນເນາະ ກໍສາມາດຊ່ວຍແມ່ເຖົ້າໄດ້ເນາະ. ຫຼາຍທີມງານຢູ່ທີ່ວ່າເພິ່ນມາຊ່ວຍ ບໍ່ວ່າຈະເປັນຊ່ອງບ່າວບາງ ຊ່ອງບ່າວນົງເນາະ ສາມາດຊ່ວຍຜ່ານທຸກຊ່ອງທາງໄດ້ເດີພີ່ນ້ອງ. ສຳລັບຕອນນີ້ທີມງານຂໍໂຕລາກັບກ່ອນພີ່ນ້ອງ ເຈີກັນໃໝ່ໃນຄລິບໜ້າ. ສະບາຍດີ. ໄປແລ້ວ. ຕະກີ້ໄປຫາຮັບຈ້າງລະບາຍ. ໄປຮັບຈ້າງ ໄປຕັດອ້ອຍ. ໂອ້. ບາດນີ້ໄປບໍ່ໄດ້ ລູກເອົາເຄື່ອງມາໃຫ້ ບັດຢ້ານເຂົາເອົາໄປ ອໍ ໝາຍເຖິງວ່າຢູ່ເຝົ້າເຄື່ອງບັດນີ້ ເຄື່ອງ. ແຕ່ກີ້ຫັ້ນແມ່ເຖົ້ານີ້ຍັງໄປຕັດອ້ອຍ ອາຍຸ 97 ຍັງຕັດອ້ອຍ. ໄປຕັດອ້ອຍແລ້ວ ຈົນບໍ່ຊັ້ນໄດ້ເງິນຊື້ກິນລູກເອີຍ. ແລ້ວກໍນອນໃນນີ້ເລີຍ ກາງມຸ້ງບໍ່ກາງຄືນ? ນອນກາງມຸ້ງຫັ້ນແຫຼະ. ໃຄແຕ່ວ່າດິນ ດິນນີ້ຊື້ໄວ້ດົນແລ້ວ. ດົນແລ້ວ ແຕ່ 2000. ແຕ່ປີ 2000. ຊື້ດິນ. ມັນກວ້າງເທົ່າໃດແມ່ເຖົ້າ? ກວ້າງ ທີ່ດຸດຢູ່ນີ້ແມ່ນຂອງແມ່ເຖົ້າເບິດບໍ່? ແມ່ນ ແມ່ນ ມາຂໍດຸດເອົາດິນເຮັດທາງ. ໂອ້ ເຂົາເຈົ້າມາດຸດເອົາດິນເຮັດທາງ. ແມ່ລະຊ່ວຍເຫຼືອດິນເຮັດທາງ ແມ່ລະເອົາໜອງ. ອໍ ໃສ່ໜອງ. ພໍໄດ້ນ້ຳອາບນ້ຳໃຊ້. ປີໜ້າພຸ້ນແຫຼະເນາະ ປີນີ້ບໍ່ທັນ. ແມ່ນແລ້ວ ປີໜ້າພຸ້ນແຫຼະຈັ່ງຊິໄດ້ອາບ ປີນີ້ມັນບໍ່ມີແລ້ວ. ອັນບ້ານນີ້ມີຈັກຄອບຄົວນີ້ແມ່ເຖົ້າ? 20 ປາຍ. 20 ປາຍຄອບຄົວ. ອ່ະ ໄປກ່ອນແມ່ເຖົ້າ. ເອົາ ບັດນີ້ເຈົ້າໄວ້ຈັ່ງໃດນີ້ ເບິ່ງ ດຽວຫາມໃຫ້ແມ່ເຖົ້າ. ແມ່ຊິໄວ້ເອງ ແມ່ຊິໄວ້ເອງດອກ. ເຈົ້າຊິໄວ້ເອງບໍ່? ໄປຫາເຂົາເຮັດ. ແບ່ງໄວ້ແມ່ເຖົ້າ ເພາະວ່າມັນໜັກ ມັນໜັກ. ແບ່ງແລ້ວ. ໄປຊັ້ນນະ. ແມ່ຊິຫາເຂົາເຈົ້າມາຖອນໃຫ້ແລ້ວເອົາຂຶ້ນມາທາງນີ້. ແມ່ນ ແມ່ເຖົ້າກໍແບ່ງໃຫ້ເຂົາເຈົ້າກິນນຳ. ເອີ ແມ່ບໍ່ກິນຄົນດຽວດອກເອີຍ ມີຕັ້ງແຕ່ແມ່ໄດ້ກິນ ບ້ານເມືອງກໍໄດ້ກິນ ບ້ານເມືອງໄດ້ກິນກໍເຂົາກໍເອົາມາໃຫ້. ໄດ້ຂອງຄົບຂອງກິນກໍບ້ານເມືອງນີ້ໄດ໋. ແລະເດ້ ຂອງກິນເພິ່ນເອົາມາໃຫ້ກໍໄດ້ເຮືອນນະ. ສຸດແສນພູມໃຈເກີດຮ່ວມເຜົ່າພັນ.